ງານບຸນທອດຖວາຍກອງກະຖິນສາມັກຄີ ທີ່ວັດພຸດທະປັນຍາໄຊຍະລາມ ເກົ້ານ້ຳ ບ້ານໂພນແພງ ເມືອງ ແລະ ແຂວງສາລະວັນ ໄດ້ຈັດຂຶ້ນດ້ວຍບັນຍາກາດຄຶກຄື້ນເບີກບານມ່ວນຊື່ນ, ຮັກສາໄດ້ວັດທະນະທຳ ຮີດຄອງປະເພນີ ດ້ວຍຈິດໃຈເຫຼື້ອມໃສສັດທາໃນທາງພຸດທະສາສະໜາ, ເປັນເຈົ້າພາບກອງກະຖິນຂອງແມ່ຕ້ອມແກ້ວ ມະນີບົດ ພ້ອມດ້ວຍຄອບຄົວ ແລະ ລູກຫຼານ ແລະ ເຈົ້າພາບຜ້າໄຕກະຖິນ ໄດ້ແກ່ຄອບຄົວແມ່ຄິດຕີ ກໍລະນິກ, ແມ່ສົມນຶກ ທີລະກຸນ, ນາງວຽງສະຫວັນ ອາສະນາ, ທ່ານວິທູນາ ສີຫະລາດ, ທ່ານຄຳຟອງ ແລະ ນາງພູນສະຫວັດ ສີລາພັນເດດ, ທ່ານລິດສະໝອນ ແລະ ນາງແກນ ທະວີການ. ຊາວພຸດທະສາສະນິກະຊົນຕ່າງກໍໄດ້ສະແດງຄວາມຮູ້ສຶກຂອງຕົນເອງທີ່ໄດ້ເຂົ້າຮ່ວມທຳບຸນໃນງານດັ່ງກ່າວ. ພາຍຫຼັງທີ່ໄດ້ຕັ້ງວັດມານີ້ເນາະ ພວກເຮົາກໍໄດ້ເຮັດແຕ່ບຸນເກົ້າກອງແຕ່ລະປີມາ, ມາຮອດປີນີ້ແລ້ວໄດ້ປຶກສາຫາລືກັນວ່າຢາກສ້າງກະຖິນ, ເພິ່ນທ່ານປະຊາຊົນກໍເຫັນດີເຫັນພ້ອມ. ໃນງານດັ່ງກ່າວນີ້ແມ່ນເຫັນວ່າສຳເລັດຜົນຢ່າງຈົບງາມ ແລະ ຄວາມສາມັກຄີເຫັນວ່າແໜ້ນໜາ ແລະ ການຮັບຕ້ອນແຂກຄົນ ນັບແຕ່ວ່າຂັ້ນແຂວງຂັ້ນເມືອງໄດ້ລົງມາກິນທານນຳກັນ ກໍພວກຂ້າພະເຈົ້າກໍໄດ້ຈັດຕັ້ງປະຕິບັດ ໄດ້ຮ່ວມຄວາມສາມັກຄີ ສະໝານສາມັກຄີແໜ້ນໜາ ເຮັດໃຫ້ງານດັ່ງກ່າວນີ້ໄດ້ສຳເລັດຜົນຢ່າງຈົບງາມ. ຮູ້ສຶກອີ່ມບຸນອີ່ມໃຈຫຼາຍ ແລ້ວກະຢາກເຊີນຊວນນ້ອງໆຊາວໜຸ່ມເຍົາວະຊົນທຸກຄົນເຂົ້າມາຮ່ວມທຳບຸນນຳກັນ ເພື່ອຮັກສາວັດທະນະທຳຂອງປະເພນີອັນດີງາມຂອງລາວເຮົາ. ຫຼັກໆກໍຄືນ້ອງແມ່ນໄດ້ຮັບໃຈກະຖິນເນາະ ແລ້ວກະໄດ້ຮັບອັນນັ້ນຮ່ວມຕໍ່ຍອດກັບອັນນັ້ນຄູບາເພິ່ນ. ມາຈາກເມືອງສາລະວັນ ແຂວງສາລະວັນ ມື້ນີ້ໄດ້ເປັນເຈົ້າພາບຜ້າໄຕ ແລະ ກອງກະຖິນ ມື້ນີ້ຢູ່ວັດໂພນແພງ ທີ່ຮູ້ດີໃຈຫຼາຍທີ່ເຫັນຄົນມາຫຼາຍ ມື້ນີ້ມາຮ່ວມບຸນຮ່ວມສິນຫຼາຍ. ຢາກເຊີນຊວນຊາວໜຸ່ມທຸກຄົນມາຮ່ວມບຸນຮ່ວມສິນ ມາວັດວາ ເພື່ອຮັກສາຮີດຄອງປະເພນີລາວເຮົາ. ມື້ນີ້ກໍເປັນມື້ພາກພູມໃຈທີ່ສຸດທີ່ໄດ້ມາທຳບຸນ ໄດ້ພາອັນນັ້ນພວກປ້າໆ ອັນນັ້ນນ້ອງໆນ້າສາວມາທຳບຸນແຫ່ກະຖິນຢູ່ວັດໂພນແພງເນາະ. ມ່ວນ ມີແຕ່ຢາກຟ້ອນ ຢາກລຳ ຢາກແຫ່ ແລ້ວກະມາທຳບຸນເນາະ ຕໍ່ຍອດກະຖິນວ່າຊັ້ນຊະ. ງານປະເພນີປີໜຶ່ງມີເທື່ອໜຶ່ງຂອງບ້ານເຮົາເນາະ ແຕ່ລະວັດຫັ້ນນະເນາະ. ມື້ນີ້ທາງອັນນັ້ນນາງສັນກັບອັນນັ້ນພວກປ້າໆກໍດີໃຈ ໄດ້ພາກັນມາທຳບຸນທີ່ວັດອັນນັ້ນໂພນແພງເນາະ. ພວກເຮົາກໍມ່ວນຊື່ນ ໄດ້ໃສ່ບາດຢາດນ້ຳຕາມປະເພນີເນາະ. ພະອາຈານສຸລິຍາ ທຽມສະຫວັນ ຮອງປະທານອົງການພຸດທະສາສະໜາສຳພັນລາວເມືອງສາລະວັນ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ປະທານອົງການພຸດທະສາສະໜາສຳພັນລາວເຂດ 4, ເຈົ້າອະທິການວັດພຸດທະປັນຍາໄຊຍະລາມ ເກົ້ານ້ຳ ບ້ານໂພນແພງ ໄດ້ໃຫ້ຮູ້ເຖິງຈຸດປະສົງໃນການຈັດງານບຸນ ແລະ ຄວາມເປັນມາຂອງການຈັດງານບຸນກະຖິນສາມັກຄີໃນຄັ້ງນີ້ວ່າ ເປັນບຸນປາງໜຶ່ງທີ່ໄດ້ສືບທອດ ແລະ ປະຕິບັດທາງສາສະໜາ, ປະຕິບັດຕາມເຈດຈຳນົງຄຳສັ່ງສອນຂອງພະຊິນນະວອນ ພະສຳມາສຳພະພຸດທະເຈົ້າ ກໍຄືການປະຕິບັດຕາມຮີດ 12 ຄອງ 14 ຂອງວັດທະນະທຳລາວ ທີ່ໄດ້ສືບເນື່ອງກັນມາແຕ່ສະໄໝພຸດທະການ, ເຊິ່ງເປັນງານບຸນຍອດນິຍົມຂອງຄົນລາວຊາວພຸດ ແລະ ໄດ້ເຄີຍສືບທອດປະຕິບັດກັນມາພາຍຫຼັງອອກພັນສາແລ້ວ. ເວົ້າສະເພາະແມ່ນຢູ່ທີ່ວັດພຸດທະປັນຍາໄຊຍະລາມ ເກົ້ານ້ຳ ບ້ານໂພນແພງ ແມ່ນໄດ້ຈັດງານບຸນດັ່ງກ່າວນີ້ຂຶ້ນເປັນປີທຳອິດ. ທາງວັດພຸດທະປັນຍາໄຊຍະລາມ ເກົ້ານ້ຳ ບ້ານໂພນແພງ ເມືອງສາລະວັນ ແຂວງສາລະວັນ ໄດ້ທຳພິທີຈັດງານບຸນກະຖິນສາມັກຄີຂຶ້ນ ເພື່ອສົມທົບທຶນເຂົ້າໃນການສ້າງທາງເບຕົງເນາະ ໃນມູນຄ່າ 4 ຕື້ກວ່າກີບຫັ້ນເນາະ. ເຊິ່ງງານກະຖິນນີ້ກໍຈັດຢູ່ໃນຮີດຄອງປະເພນີທາງພະພຸດທະສາສະໜາໃນນິກາຍເຖລະວາດ ເຊິ່ງພະສຳມາສຳພຸດທະເຈົ້າຂອງພວກເຮົາເພິ່ນໄດ້ອະນຸຍາດໃຫ້ພະພິກຂຸສົງ ຜູ້ທີ່ຢູ່ຈຳພັນສາຖ້ວນໄຕມາດ 3 ເດືອນ ສາມາດຮັບກະຖິນໄດ້ເນາະ. ແລະ ໃນນັ້ນຄວາມໝາຍຄວາມສຳຄັນຂອງກະຖິນກໍຄື ເພື່ອເປັນການອະນຸລັກຮັກສາໃນຮີດຄອງໃນປະເພນີຫັ້ນ ແລະ ມຸ່ງເນັ້ນທີ່ພະພິກຂຸສົງເນາະ ໃນການຮັບເອົາຜ້າປະເຄນຜ້າເພື່ອເຂົ້າມາໃຊ້ ແລະ ງານກະຖິນນີ້ກໍມີເຂດກຳນົດຕັ້ງແຕ່ມື້ແຮມ 1 ຄ່ຳເດືອນ 11 ຈົນໄປຮອດມື້ເພັງ 15 ຄ່ຳເດືອນ 12 ເປັນກຳນົດນັດໝາຍ 1 ເດືອນໃນເວລາຫັ້ນເນາະ. ເພາະວ່າເປັນບຸນທີ່ຈຳກັດການຈຳກັດເວລາ, ສະນັ້ນງານບຸນກະຖິນນີ້ວັດໜຶ່ງກໍສາມາດເຮັດໄດ້ແຕ່ຄັ້ງດຽວ ແລະ ວັດໜຶ່ງກໍສາມາດ ຮັບບຸນກະຖິນໄດ້ແຕ່ກອງດຽວ. ເພາະວ່າອານິສົງຂອງການເຮັດບຸນກະຖິນນີ້ມີອານິສົງມະຫາສານເນາະ, ກະຂໍອະນຸໂມທະນາສາທຸການນຳທ່ານເຈົ້າພາບເຈົ້າສັດທາທຸກທ່ານທຸກຄົນເນາະ ທີ່ໄດ້ມາຮ່ວມອຸປະໂມທະນາໃນງານບຸນກະຖິນ. ຈຸດປະສົງໃນການຈັດງານບຸນໃນຄັ້ງນີ້ ກໍເພື່ອເປັນການເຕົ້າໂຮມຄວາມສະໝານສາມັກຄີໃນທົ່ວປວງຊົນ, ສືບຕໍ່ອາຍຸຂອງພະພຸດທະສາສະໜາ, ທັງເປັນການສົມທົບທຶນເຂົ້າໃນການກໍ່ສ້າງທາງເບຕົງ ແຕ່ທາງແຍກບ້ານທ່າເມືອງເຊ ເຂົ້າໄປຫາວັດພຸດທະປັນຍາໄຊຍະລາມເກົ້ານ້ຳ ບ້ານໂພນແພງ ໃນມູນຄ່າທັງໝົດ 4 ຕື້ກວ່າກີບ ແລະ ຄາດວ່າຈະໄດ້ລົງມືກໍ່ສ້າງໃນຕໍ່ໜ້ານີ້. ນອກນັ້ນຍັງເປັນການສົມທົບທຶນຮອນ ແລະ ປະກອບສ່ວນເຂົ້າໃນການພັດທະນາ ແລະ ກໍ່ສ້າງວັດວາອາຮາມທີ່ຍັງບໍ່ທັນສຳເລັດ ໃຫ້ມີຄວາມຈະເລີນຮຸ່ງເຮືອງ, ເປັນທີ່ເພິ່ງທາງໃຈ, ເປັນບ່ອນກາບໄຫວ້ສັງກາລະບູຊາຂອງອອກຕົນຍາດໂຍມທີ່ມາຮ່ວມທຳບຸນ, ກໍຄືການສ້າງວັດທະນະທຳລາວໃຫ້ມີການຂະຫຍາຍຕົວ ແລະ ມີຄວາມຈະເລີນຮຸ່ງເຮືອງເປັນກ້າວໆ. ງານບຸນດັ່ງກ່າວແມ່ນໄດ້ຈັດຂຶ້ນໃນມື້ຂຶ້ນ 15 ຄ່ຳ ເດືອນ 12 ລາວ ພ.ສ. 2568 ກົງກັບວັນພຸດ ວັນທີ 5 ພະຈິກ ປີ 2025 ນີ້ ໂດຍມີຕາເຂົ້າຮ່ວມໃນງານຂອງພະອາຈານແສງມະນີ ສຸວິໄລຄຳ ຄະນະປະຈຳອົງການພຸດທະສາສະໜາສຳພັນລາວແຂວງ, ປະທານອົງການພຸດທະສາສະໜາສຳພັນລາວເມືອງສາລະວັນ, ທັງເປັນຫົວໜ້າກຳມາທິການສຶກສາສົງແຂວງ, ພ້ອມດ້ວຍຄະນະສົງຈາກອົງການພຸດທະສາສະໜາສຳພັນລາວແຂວງ ພາຍໃນເມືອງສາລະວັນ ແລະ ຄະນະສົງຈາກເມືອງອ້ອມຂ້າງ. ໃຫ້ກຽດເຂົ້າຮ່ວມຂອງທ່ານ ສົມໃຈ ອຸ່ນຈິດ ຮອງເຈົ້າແຂວງແຂວງສາລະວັນ, ພ້ອມດ້ວຍອະດີດການນຳຂອງແຂວງສາລະວັນ, ການນຳຂອງເມືອງ, ເຈົ້າພາບກອງກະຖິນ ແລະ ຊາວພຸດທະສາສະນິກະຊົນ ພາຍໃນບ້ານໂພນແພງ ແລະ ບ້ານອື່ນໆ ພາຍໃນເມືອງສາລະວັນເຂົ້າຮ່ວມເປັນເຈົ້າພາບເຈົ້າສັດທາຢ່າງຫຼວງຫຼາຍ. ກິດຈະກຳໃນງານບຸນມີຄື ຕອນເຊົ້າໄດ້ມີພິທີທາງສາສະໜາ, ສູດປະລິຕາມົງຄຸນ, ຟັງທຳມະເທສະໜາ, ໃສ່ບາດ, ຖວາຍທານ. ເວລາ 10 ໂມງ ໄດ້ມີພິທີແຫ່ກອງກະຖິນສາມັກຄີ ແລະ ເຄື່ອງບໍລິວານຕ່າງໆ ຈຳນວນສາມຮອບ, ໄດ້ມີການອຸປະໂລກຕໍ່ຍອດວັດຖຸປັດໄຈຈາກການຈັດຕັ້ງບໍລິສັດ, ຫ້າງຮ້ານ ແລະ ອອກຕົນຍາດໂຍມທີ່ເຂົ້າຮ່ວມ. ພ້ອມນັ້ນຍັງໄດ້ມີການຖວາຍຜ້າມະຫາກະຖິນສາມັກຄີ, ເຄື່ອງບໍລິວານຕ່າງໆ. ການຈັດງານບຸນໃນຄັ້ງນີ້ ເຊິ່ງໄດ້ຈາກການລວມຍອດວັດຖຸປັດໄຈທັງໝົດ 103 ລ້ານກວ່າກີບ.